ບັນຍາກາດຂອງງານບຸນນະມັດສະການພະທາດຫຼວງວຽງຈັນ. ເຈົ້າ. ເຊິ່ງໃນມື້ອື່ນນີ້ກໍຈະເປັນມື້ເປີດບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025. ດັ່ງນັ້ນຈະພາທ່ານຜູ້ຊົມໄປຮັບຊົມການຈັດສັນສະຖານທີ່ ແລະ ປະດັບປະດາໃນງານບຸນໃຫ້ມີຄວາມສວຍງາມ ເພື່ອກຽມຕ້ອນຮັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ສະບາຍດີທ່ານຜູ້ຊົມ, ຕອນນີ້ຂ້າພະເຈົ້າຢືນຢູ່ທີ່ເດີ່ນພະທາດຫຼວງວຽງຈັນ, ເຊິ່ງຈະນຳທ່ານຜູ້ຊົມມາຕິດຕາມຮັບຊົມບັນຍາກາດຂອງການຕົບແຕ່ງບັນດາສະຖານທີ່ຕ່າງໆທີ່ມີຄວາມສຳຄັນ ເພື່ອຕ້ອນຮັບໃຫ້ແກ່ການຈັດງານບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ນີ້, ເຊິ່ງວ່າຈະມີຈຸດໃດແດ່ນັ້ນ ໄປຕິດຕາມຮັບຊົມພ້ອມກັນເລີຍ. ບັນຍາກາດບຸນນະມັດສະການພະທາດຫຼວງວຽງຈັນປີ 2025 ນີ້ເລີ່ມຄຶກຄື້ນແລ້ວ, ເຊິ່ງປັດຈຸບັນບັນດາຊາວຄ້າຂາຍກໍໄດ້ກະກຽມພື້ນທີ່ ແລະ ສິນຄ້າເຂົ້າມາຈຳໜ່າຍເປັນຈຳນວນຫຼາຍ. ບາງຮ້ານກໍແມ່ນເລີ່ມໃຫ້ບໍລິການຢ່າງເປັນທາງການແລ້ວ. ເຊິ່ງໃນຕອນແລງຂອງວັນທີ 30 ຕຸລານີ້ເຫັນວ່າ ຢູ່ເຂດບໍລິເວນຮອບນອກມີບັນດາຮ້ານຂາຍເຄື່ອງມາຂາຍເຕັມສອງຟາກທາງ ແລະ ມີພໍ່ແມ່ປະຊາຊົນຈຳນວນຫຼາຍໄດ້ເຂົ້າມາເລາະທ່ຽວງານບຸນແລ້ວ. ເຊິ່ງບັນດາຈຸດຫຼັກໆທີ່ໄດ້ມີການຕົບແຕ່ງຢ່າງສວຍງາມ ທີ່ເຫັນໄດ້ຢ່າງຊັດເຈນນັ້ນກໍແມ່ນ ຈຸດປະຕູໂຂງທາງເຂົ້າບຸນທາດຫຼວງ ທີ່ເປັນຮູບແຄນທັງສອງຟາກງົດງາມຕະການຕາ ແລະ ອີກຈຸດກໍແມ່ນບໍລິເວນຮອບນອກພະທາດຫຼວງ ກໍໄດ້ຕົບແຕ່ງດ້ວຍດອກບົວຫຼາກຫຼາຍສີສັນຢ່າງສວຍງາມອີກດ້ວຍ ເພື່ອໃຫ້ມວນຊົນ ແລະ ນັກທ່ອງທ່ຽວໄດ້ຖ່າຍຮູບເປັນທີ່ລະນຶກ ແລະ ທັງເຮັດໃຫ້ສະຖານທີ່ບຸນທາດຫຼວງມີການປະດັບປະດາທີ່ສວຍສົດງົດງາມ. ໂອກາດນີ້ທີມຂ່າວໂທລະພາບນະຄອນຫຼວງວຽງຈັນ ກໍໄດ້ມີໂອກາດສຳພາດທ່ານນາງ ຈັນນະພາ ວົງສະໝໍລະພູມ ປະທານບໍລິສັດ CNP ຜູ້ສຳປະທານສ້າງກິດຈະກຳໝູ່ບ້ານເຮືອນລາວ ຫຼື ນະພາເຮືອນລາວ ກໍໄດ້ໃຫ້ສຳພາດຕໍ່ສື່ມວນຊົນໃນການກະກຽມສະຖານທີ່ ແລະ ກິດຈະກຳຕ່າງໆວ່າ. ສະບາຍດີ, ເອື້ອຍໃນນາມປະທານຂອງບໍລິສັດ CNP ສຳຫຼວດຂຸດຄົ້ນບໍ່ແຮ່ຂາອອກຂາເຂົ້າຈຳກັດ ເປັນບໍລິສັດໜຶ່ງທີ່ໄດ້ມີສ່ວນຮ່ວມໃນການຈັດກິດຈະກຳງານພະທາດຫຼວງ ເປັນປີນີ້ເປັນຄົບຮອບ 10 ປີຂອງບໍລິສັດ CNP ໄດ້ມີໂອກາດຮ່ວມຈັດກິດຈະກຳງານພະທາດຫຼວງຢູ່ໃນໝູ່ບ້ານເຮືອນລາວຫຼັງນີ້ເນາະ. ໂດຍພາບລວມແລ້ວ ກິດຈະກຳປີນີ້ເປັນຄົບຮອບ 10 ປີ. ກິດຈະກຳໝູ່ບ້ານເຮືອນລາວເປັນກິດຈະກຳໜຶ່ງທີ່ອະນຸລັກວັດທະນະທຳລາວ ເນື່ອງຈາກວ່າກິດຈະກຳໂຕນີ້ຈະເປັນການນຸ່ງຜ້າ ນຸ່ງສິ້ນ ວຽງຜ້າເຂົ້າມາ ແລ້ວກະມາເບິ່ງວິຖີຊີວິດ ແລ້ວກະເຮືອນຊານທີ່ແບບເກົ່າແກ່ສະໄໝລຸ້ນພໍ່ລຸ້ນແມ່ຂອງເຮົາ. ຈັ່ງຊັ້ນຫັ້ນ ໃນໂອກາດບຸນນະພາພະທາດຫຼວງປີ 2025 ນີ້ ຂ້າພະເຈົ້າເອງໃນນາມຜູ້ໄດ້ມີສ່ວນຮ່ວມຈັດກິດຈະກຳໃນໝູ່ບ້ານເຮືອນລາວ ກະຢາກຂໍເຊີນຊວນບັນດາພໍ່ແມ່ປະຊາຊົນທົ່ວປະເທດເນາະ ໄດ້ມີໂອກາດມາງານພະທາດຫຼວງ ກະຂໍໃຫ້ເຊີນເຂົ້າມາຢ້ຽມຊົມໃນໝູ່ບ້ານເຮືອນລາວເນາະ ມາເບິ່ງວິຖີຊີວິດ ແລ້ວກະໃນໝູ່ບ້ານເຮືອນລາວຫຼັງນີ້ເນາະ. ພວກຂ້າພະເຈົ້າເອງໃນນາມທີ່ຜູ້ມີສ່ວນຮ່ວມໃນການກະກຽມ ແລະ ເປັນເຈົ້າພາບ ຂໍສະແດງຄວາມຕ້ອນຮັບຢ່າງສຸດອົກສຸດໃຈ ແລະ ກະຫວັງວ່າຈະມາເກັບຄວາມຊົງຈຳໃນໝູ່ບ້ານເຮືອນລາວນີ້ໄວ້ເນາະ. ໃນການຈັດກິດຈະກຳນີ້ກະຄືວ່າເປັນວັດທະນະທຳອັນໜຶ່ງທີ່ສືບທອດກັນມາລະ ສ່ວນຫຼາຍແມ່ນເຂົ້າມາໃນເຮືອນລາວ. ຂ້າພະເຈົ້າກະຢາກຂໍວ່າ ຖ້າໄດ້ເຂົ້າມາເຮືອນລາວແລ້ວ ກະຢາກຂໍໃຫ້ຖ່າຍຊຸດ ປ່ຽນຊຸດລາວຄັ້ງໜຶ່ງໃນຊີວິດ ທີ່ວ່າອະນຸລັກວັດທະນະທຳ ໃສ່ສິ້ນລາວ ບ່ຽງຜ້າລາວ ໃສ່ເຄື່ອງລາວເຮົາແທ້ໆ ເປັນການສື່ສານວັດທະນະທຳ. ອັນນີ້ກະແມ່ນການທີ່ໂມເມັນຂອງຜູ້ຈັດງານ ຢາກໃຫ້ມີກິດຈະກຳແບບນີ້ເນາະ. ແລະ ປີນີ້ພິເສດທີ່ສຸດ ໄດ້ຄົບຮອບ 10 ປີ ທາງບໍລິສັດ CNP ເອງ ກະໄດ້ມີລາງວັນເປັນພິເສດໃນການນຸ່ງຖືເຂົ້າມາ ແລ້ວກະການເປັນຄອນເທັນ ຫຼືວ່າການເຮັດກິດຈະກຳໃນການຢູ່ໃນໝູ່ບ້ານເຮືອນລາວນີ້ ພວກເຮົາກະຈະມີລາງວັນໃຫ້ເນາະ ກະເປັນລາງວັນອັນເລັກໆນ້ອຍໆ ນ້ຳໃຈຈາກການສະໜັບສະໜູນຈາກພໍ່ແມ່ປະຊາຊົນ ແລ້ວກະນັກສື່ຂ່າວທົ່ວປະເທດ ແລ້ວກະບັນດານ້ອງໆທີ່ຈັດກິດຈະກຳ ແລະ ໄດ້ແຕ່ງຊຸດເຂົ້າມານີ້ ພວກເຮົາຈະມີຈັດກິດຈະກຳລາງວັນນີ້ ປີນີ້ເປັນປີພິເສດ ກະຄືວ່າພວກເຮົາຈະມີຈັດກິດຈະກຳເລັກໆນ້ອຍໆ ແຕ່ວ່າມີຂອງລາງວັນໃຫ້ ກະຄືຂ້າພະເຈົ້າເອງໃນນາມຜູ້ທີ່ໄດ້ລິເລີ່ມກໍ່ຕັ້ງນະພາເຮືອນລາວນີ້ເນາະ ຂ້າພະເຈົ້າຕະຫຼອດເວລາ 10 ປີທີ່ຜ່ານມາ ຂ້າພະເຈົ້າເອງຕ້ອງສະແດງຄວາມຂອບອົກຂອບໃຈມາຢ່າງສູງ ມາຍັງການນຳພັກລັດທີ່ໃຫ້ການສະໜັບສະໜູນສົ່ງເສີມກິດຈະກຳໝູ່ບ້ານເຮືອນລາວເນາະ ລວມທັງພໍ່ແມ່ປະຊາຊົນລາວ ທົ່ວປະເທດເນາະ, ບໍ່ວ່າຈະນະຄອນຫຼວງ ແລະ ຕ່າງແຂວງ ແລະ ພາຍໃນ ແລະ ຕ່າງປະເທດ ທີ່ໄດ້ຮັບການສະໜັບສະໜູນອຸ້ມຊູມາຕະຫຼອດ ແລະ ກະຄອມເມັນມາຕະຫຼອດ, ກະຖືວ່າໄດ້ຮັບການຕອບຮັບຢ່າງພາກພູມໃຈ ທີ່ຂ້າພະເຈົ້າໄດ້ຈັດກິດຈະກຳໝູ່ບ້ານເຮືອນລາວນີ້ຂຶ້ນມາ ແລ້ວກະເປັນການສື່ສານວັດທະນະທຳອັນໜຶ່ງທີ່ອົບອຸ່ນ. ຂ້າພະເຈົ້າກະຫວັງວ່ານະພາເຮືອນລາວ ເຖິງວ່າຈະຢູ່ໃນຈຸດໃດກະຢ່າ, ຕໍ່ໄປຂ້າພະເຈົ້າກະຄິດວ່າຈະໄດ້ຮັບການສະໜັບສະໜູນຈາກການນຳພັກລັດ ແລະ ກະພໍ່ແມ່ປະຊາຊົນບັນດາເຜົ່າທົ່ວປະເທດ ແລະ ຊາວຕ່າງປະເທດທີ່ໄດ້ເຂົ້າມາເຫັນສື່ເຖິງວັດທະນະທຳເຮືອນລາວ. ວັດທະນະທຳລາວເປັນວັດທະນະທຳໜຶ່ງທີ່ງົດງາມ. ຂ້າພະເຈົ້າກະຫວັງຢ່າງຍິ່ງວ່າຈະໄດ້ຮັບການຕອບຮັບ ແລະ ການສະໜັບສະໜູນອຸ້ມຊູຕະຫຼອດໄປ. ເຈົ້າ, ຂໍຂອບໃຈ. ນອກນີ້, ເພື່ອເປັນການສະເຫຼີມສະຫຼອງ 10 ປີນະພາເຮືອນລາວ, ຍັງມີກິດຈະກຳໃຫ້ຮ່ວມຫຼິ້ນເພື່ອລຸ້ນຮັບລາງວັນມູນຄ່າຫຼາຍກວ່າ 50 ລ້ານກີບ, ຈຳນວນຫ້າລາງວັນ. ພຽງແຕ່ທ່ານຖ່າຍຄລິບວິດີໂອ ຫຼື ຮູບພາບ ເຊິ່ງຖ່າຍທອດຄວາມສວຍງາມຂອງນະພາເຮືອນລາວ ຄຽງຄູ່ກັບບຸນທາດຫຼວງວຽງຈັນ ລົງຊ່ອງທາງຕິກຕັອກ ຫຼື ເຟສບຸກ ພ້ອມໃສ່ສາມແຮດແທັກນີ້ ແຮດແທັກນະພາເຮືອນລາວ, ແຮດແທັກນະພາເຮືອນລາວພະທາດຫຼວງວຽງຈັນ, ແຮດແທັກນະພາເຮືອນລາວຄົບຮອບ 10 ປີ ກໍມີສິດລຸ້ນຮັບລາງວັນກັນແລ້ວ.